ພີ່ນ້ອງເອີຍ ອັນນີ້ກຳລັງຂຶ້ນເດີພີ່ນ້ອງເດີ ກຳລັງຂຶ້ນເປັນຂັ້ນໄດພີ່ນ້ອງ ຂັ້ນໄດເປັນຂັ້ນ ເປັນຂັ້ນ ເປັນຂັ້ນຂຶ້ນເດີພີ່ນ້ອງເດີ ເຈົ້າ ຖ້ຳນາງແອ່ນ. ມີທາງຂຶ້ນ ອັນນີ້ເປັນທາງຂຶ້ນພີ່ນ້ອງ ມີທາງຂຶ້ນ ນີ້ພໍ່ຕາລາວຂຶ້ນ ອັນນີ້ກໍແມ່ນທາງລົງພີ່ນ້ອງ ອັນນີ້ມີທາງຂຶ້ນທາງລົງ ຄັກໆ. ສາທຸ ເຈົ້າຖິ່ນເຈົ້າທ່ານ ຂໍຖ່າຍພາບແດ່ເດີ ຂໍອະນຸຍາດບາດຄຳ ຖ່າຍໄປໃຫ້ FC ພີ່ໆນ້ອງໆເຮົາເບິ່ງ ພີ່ນ້ອງເອີຍ ເຈົ້າ ຂໍອະນຸຍາດບາດຄຳ ຖ່າຍໃຫ້ຜູ້ທີ່ບໍ່ທັນເຄີຍມາເນາະເຈົ້າ. ສະຖານທີ່ນີ້ກໍຊື່ເພິ່ນຄືວ່າ ຖ້ຳນາງແອ່ນ ເມືອງທ່າແຂກ ແຂວງຄຳມ່ວນເນາະ ປະເທດລາວ ສສປ ລາວເນາະເຈົ້າ ພີ່ນ້ອງ. ສະຖານທີ່ ເຈົ້າ ສະຖານທີ່ເພິ່ນກໍແມ່ນ ຖ້ຳນາງແອ່ນເນາະ ເມືອງທ່າແຂກ province ຄຳມ່ວນ of Laos ເຈົ້າ ພີ່ນ້ອງ. ສະບາຍດີພີ່ນ້ອງ ແຂກໆຫຼາຍທ່ານເພິ່ນມາທ່ຽວຊົມເຈົ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດ້ ເພິ່ນກໍຂຽນໃສ່ເນາະ ຖ້ຳນາງແອ່ນເຈົ້າ ພີ່ນ້ອງ ທາງເຂົ້າເດີພີ່ນ້ອງເດີ. ວ້າວ ສາທຸ ງາມພີ່ນ້ອງ. ງາມ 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 ພີ່ນ້ອງ. ສຳລັບຍາຍກິນນະລຽນເພແລ້ວກໍ ອັນນີ້ແມ່ນເທື່ອທີແລກເດີພີ່ນ້ອງເດີ ເທື່ອທີແລກພີ່ນ້ອງ ເທື່ອທີແລກ ເທື່ອທີແລກພີ່ນ້ອງ. ອັນນີ້ທາງຂຶ້ນກໍມີນ້ຳເນາະ ເພາະວ່ານ້ຳຊຶມນຳຖ້ຳນີ້ພີ່ນ້ອງ. ອັນນີ້ພີ່ນ້ອງເພິ່ນກໍມາ ໂອ້ໂຫ ໂມທະນາ. ເອົາໃຫ້ລາວແດ່ ນົບນຳອັນນັ້ນກໍໄດ້. ສາທຸ ພໍ່ຕາທານນຳໄປແລ້ວ. ຕູ້ບໍລິຈາກ ອັນນີ້. ເຈົ້າ ອັນນີ້ກໍແມ່ນຊື່ເນາະ ຖ້ຳນາງແອ່ນເນາະ. ຂໍຂອບໃຈຫຼາຍໆເດີ ພີ່ນ້ອງເບິ່ງຄລິບໃຫ້ຍາຍສຸກກາຍສະບາຍໃຈ. ພົບກັບຍາຍໃໝ່ຄລິບໜ້າເນາະ. ພີ່ນ້ອງຊາວເພັດຊາວລຽວ ຂໍໃຫ້ເຮັງໆ ປັງໆ ໝົດທຸກຄົນເດີເຈົ້າ. ຂອບໃຈຫຼາຍໆ.